ນ້ອງເອີຍເນາະ. ເປີດຄລິບເປີດພາບມາຕອນເຊົ້າໆ ເຊົ້າໆ ທາງທີມງານເຮົາກະມາເຕົ້າມາໂຮມກັນຢູ່ພີ້ແຫຼະພີ່ນ້ອງເນາະ ຢູ່ບ້ານຊ່ອງເຮືອນຊານຂອງນ້ອງລັງພີ່ນ້ອງເນາະ. ຕຽມການແລ້ວມື້ນີ້ພີ່ນ້ອງເນາະ ຊິໄດ້ພາກັນຍົກເສົາເອກເສົາໂທ ຟ້າຝົນກະໂປຍປາຍເລັກນ້ອຍພີ່ນ້ອງເອີຍເນາະ. ດຽວຜູ້ຄົນມາຄົບກັນເບິດແລ້ວບໍ່ພີ່ນ້ອງເນາະ. ຄົນນ້ອຍນີ້ຍໍບໍ່ຂຶ້ນໄດ໋ພີ່ນ້ອງ ເພາະວ່າເສົາໃຫຍ່ ເສົາມັນໜັກ ເສົາຝົນຕົກຫ້ຳເນາະ. ໃສ່ ມາຫຼາຍບໍ່ຄົນເນາະ. ທາງແມ່ຂອງນ້ອງລັງເພິ່ນໄປບອກໄປເວົ້າມາມື້ວານນີ້ໜ້ອຍເນາະ. ທາງຊ່າງເພິ່ນກໍມາຕຽມການໄວ້ແຕ່ເຊົ້າໆ ພຸ້ນພີ່ນ້ອງເນາະ. ຝົນຕົກອີກເບິດຄືນມື້ນີ້ກໍໄດ້. ທາງພໍ່ຊ່າງເພິ່ນ ໂອ້ ທາງພໍ່ຊ່າງເພິ່ນຍັງບໍ່ມາເດີພີ່ນ້ອງເນາະ ຍັງບໍ່ມາທາງພໍ່ຊ່າງເພິ່ນ. ເພິ່ນພາກັນກິນໝີ່ດິບບາດ ຊິບໍ່ພາກັນຍືງທ້ອງບໍ່ລະບາດນີ້ ຍໍເຮືອນມັນຊິບໍ່ລັກອອກນຳຊິບໍ່ນີ້ເນາະ. ເອົາ ກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີເນາະ ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ໃສ່ທາງນ້ອງລັງເຮົາ ໂອ້ ໄມ້ເບິດເພິ່ນເນາະ. ເອົ້າ ບໍ່ໄດ້ຍິນຢູ່ບໍ່ລະບາດນີ້ ມາລ້າງອັນນີ້ນ້ອງລັງເນາະ. ຕື່ນແຕ່ຈັກໂມງລະມື້ເຊົ້ານີ້? ຮະ? 5 ໂມງ. ເຮັດແນວໃດກ່ອນ ເຮັດແນວໃດກ່ອນ? ເຮັດເດ້ ໜຶ້ງເຂົ້າ ບໍ່? ຖ້າເຫັນຊຸມອ້າຍແລ້ວເຮັດແນວໃດ? ດື່ມຫຍັງບໍ່? ອໍ ຢ່າລືມເດີບັດນີ້ເດີ. ໂດຍເນາະ ລືມແລ້ວ. ຢ່າລືມເດີບັດນີ້ເດີເນາະ. ເຂົາບໍ່ໄດ້ລືມກັນອີ່ຫຍັງ ເພິ່ນຍັງເວົ້າຢູ່. ໂອເຄເນາະ ຕື່ນແຕ່ 5 ໂມງ. ມາຕຽມຫຍັງແດ່ມື້ນີ້ ມາຕຽມຫຍັງແດ່ລະ? ມາຕຽມຫຍັງແດ່? ມາຕຽມຫຍັງແດ່ວ່າ ຕື່ນມາແຕ່ 5 ໂມງ. ເຮັດຫຍັງແດ່ມື້ເຊົ້ານີ້? ນີ້ບໍ່ ບໍ່ມີອາຫານ ກິນໝີ່. ບໍ່ມີອາຫານວ່າກິນໝີ່. ກິນໝີ່ກ່ອນ. ໝີ່ດິບໆເລີຍ. ແມ່ເພິ່ນກິນໝີ່. ບໍ່ ມື້ເຊົ້ານີ້ເຈົ້າຕື່ນມາແລ້ວເຈົ້າເຮັດຫຍັງແດ່ວະ? ແມ່ນ ກໍມີຫຼາຍຢ່າງຢູ່ ແຕ່ວ່າການໄປອັນນັ້ນຕັກນ້ຳ ແລ້ວກໍການໜຶ້ງເຂົ້າ. ເນາະ ເມື່ອຄືນນີ້ກໍຕຳພິກ. ຄືນນີ້ຕຳບັກພິກ. ອໍ ຕຽມຕັ້ງແຕ່ມື້ຄືນ. 11 ໂມງ. ອໍ ໂຕນໄດ້ນອນຈັກໂມງມື້ຄືນນີ້ລະ? ໄດ້ນອນປະມານ 8 ໂມງ 9 ໂມງ. ຮອດ 9 ໂມງ ຈົນຮອດ 1 ໂມງຊັ້ນ. ຈົນຮອດ 1 ໂມງພຸ້ນຈັ່ງໄດ້ນອນ. ໂອ້ ໂຕນ້ອງເພິ່ນຕຽມອັນນັ້ນຢູ່ເນາະ ຕຽມວຽກຕຽມງານຊ່ອຍທາງແມ່ເນາະ ເພາະວ່າມື້ນີ້ຜູ້ຄົນມາຫຼາຍເດ້ພີ່ນ້ອງເນາະ. ຍັງບໍ່ຄົບເດ້ນີ້ເນາະ ແມ່ນບໍ່? ຍັງບໍ່ເບິດເດ້ນີ້ເນາະ ຄົນ ແມ່ນບໍ່ນ້ອງລັງ? ແມ່ນບໍ່? ຍັງບໍ່ໄດ້ເບິດ. ຄັນສ່ຳນີ້ຍໍບໍ່ຂຶ້ນເດ້ເນາະ. ທາງແມ່ເພິ່ນວ່າຕຽມໄວ້ສ່ຳ ບໍ່ໄດ້ມາຄົບດອກ ເອົາໝູທາງ ຍັງໝູອັນອາທາງອີກເນາະ. ຫ້າຄົນພີ່ນ້ອງເອີຍ. ເອົາ ຜູ້ແລະໄປຫາເບິ່ງຢູ່ທາງລຸງໜວດຜູ້ເພິ່ນມາແລ້ວພຸ້ນເນາະ. ເຈົ້າເບິ່ງນັ້ນ ຍັງຈະເອົາໜຶ້ງເຂົ້າຢູ່ພຸ້ນ. ໜຶ້ງເຂົ້າຢູ່ເທິງເຮືອນພີ້ບໍ່ມື້ນີ້ຮະ? ທາງພໍ່ຊ່າງເພິ່ນຍັງບໍ່ທັນມາພີ່ນ້ອງເນາະ. ດິນແຂງແລ້ວແຫຼະພີ່ນ້ອງເນາະ. ແຂງແລ້ວບໍ່ລຸງໜວດ? ໂອ້ ໄດ້ຢູ່ເນາະ. ຊ່າງຈຳເປັນເດ້ນີ້ເນາະລຸງໜວດເນາະ. ນີ້ເຮົາຂຶ້ນໃຫ້ເພິ່ນຊິດອກ. ໄດ້ການຢູ່ ໄດ້ການຢູ່ພີ່ນ້ອງເນາະ. ຍັງບໍ່ຕຽມ ຍັງບໍ່ທັນ ນ້ອງລັງເພິ່ນວ່າໃຫ້ທາງແຂກມາຍໍເຮືອນກິນໝີ່ດິບຖ້າເພິ່ນວ່າ. ໂອ້ຍ ມັນຊິບໍ່ຍັງທ້ອງບໍ່ລະບັດພີ່ນ້ອງ. ເອົາເນາະ ຂູດເບິດແລ້ວແກັດໜຶ່ງ. ອັນແລະບາດນີ້ເນາະ ເນາະ. ຍອມມື້ນີ້ແຮງເດ້ ຄືເໝືອນສັ່ງກັບເຂົ້າໄວ້ ກິນບໍ່ເບິດໂລດ. ເນາະ ຕຽມຖ້າທີມຊ່າງແດ່ ແລ້ວກະທີມຊາວບ້ານແດ່ເນາະ. ຄົນທີ່ມາຍົກຍໍກັນ ຍັງບໍ່ທັນເຫັນມາ ໄດ້ຍັງບໍ່ຮອດ 10 ຄົນຊ້ຳເຈົ້າເອີຍ. ປະມານສ່ຳນີ້ກໍຄືຊິໄດ້ໂມຄະແລ້ວ. ໂອ້ ມັນກໍລາບຊີ້ນເຈົ້າ ມັນກໍຊິບໍ່ເປັນມັນ. ເອົາຖ້າພີ່ນ້ອງເນາະ ຈັກຄົນຊິມາຄົບຫຼືບໍ່ ຫຼືແນວໃດທີ່ເວົ້າໄວ້ເນາະ. ຮອບນີ້ເບິດເລີຍ ເບິດເລີຍ ງານບໍ່ໄດ້ເອົາ. ບໍ່ມີຜ້າບໍ່ນ້ອງລັງ? ມີສ່ຳນັ້ນບໍ່? ເດ້ ທາງພໍ່ຊ່າງເພິ່ນມາແລ້ວພຸ້ນ. ໂອ້ 10 ໂມງກໍໄດ້ນະ 9 ໂມງກໍໄດ້ນະ. ຢ້ານຄົນເພິ່ນຍັງແຍກກັນຢູ່ເດ້. ກໍແຂງຢູ່ເນາະ ເອົາລູກເນາະ ແຂງໆ. ຈັກເພິ່ນຊິອອກມາໄດ້ຫຼືບໍ່ ແຕ່ໝູ່ບ້ານເພິ່ນພີ່ນ້ອງເນາະ ເພາະວ່າຝົນຕົກ ຄືເຫັນນັ້ນແຫຼະພີ່ນ້ອງ ທາງໄປທາງມາກໍໄດ້. ມື້ສັນວັນດີມື້ນີ້ເນາະ ດີວັນງາມ ງາມເລີຍມື້ນີ້ ເນາະ ວັນຍົກວັນຍໍມື້ນີ້ ລາບລື່ນໃນການຍົກຍໍໄດ້ເນາະ. ນ້ອງລັງ ບອກເພິ່ນແດ່ເດີ ໃຫ້ເອົາຢຸດຝົນໄວ້ກ່ອນ. ບອກເພິ່ນແດ່ ຕະເບີ ຕະເບີຊະ. ພໍແລ້ວ ສະບາຍດີ. ໂອ້ຍ ຈຳຫຼາຍກໍມັນດີ ມັນຮູ້ຈັກລື່ນ. ເຂົ້າກຣອງ ຫຼັງລະມຸດທັງຂອງ. ໄວ້ເອົາກ່ອນ. ຕຽມໃສ່ລັດ. ເຈາະໆ ຈິ້ມໆ ກ່ອນພີ່ນ້ອງເນາະ. ໃສ່ລັດອີກຈັກໜ້ອຍໜຶ່ງ ຈັ່ງພາກັນຍໍຂຶ້ນ. ເຮີ້ຍ ເພິ່ນເອີ້ນກີ້ນີ້ເດີ ຈະຫາຍໄປເລີຍ ມີດພົນບາດນີ້. ໂອ້ ຕັດໝົກກໍຕຳມານີ້ນີ້. ໂອ້ ເພິ່ນອັນໃດໃຫ້ຄ້ຳຟ້າຄ້ຳຝົນໄວ້ເນາະ ລາຍການຢູ່. ຄົນກໍຍັງມາບໍ່ທັນຄົບດອກພີ່ນ້ອງເນາະ. ພີ່ນ້ອງເນາະ ທາງນ້ອງທິງນ້ອງທັນກໍຍັງໄປຕາມໝູ່ຂອງນ້ອງເພິ່ນມາຢູ່ພີ່ນ້ອງເນາະ. ໃສ່ເສື້ອໂທຮຽບຮ້ອຍເນາະ ບອກຟ້າບອກຝົນວ່າຢ່າຟ້າວຕົກ. ໂອ້ຍ ໄດ້ຍິນສຽງລົດຂ້ອຍລະຕື່ນ ຂ້ອຍຄິດວ່າສຽງຝົນມາເມື່ອກີ້ນີ້. ລາບຊີ້ນລຸງໜວດຊິຂຶ້ນອືດແລ້ວເນາະລຸງໜວດເນາະ. ຍັງເນາະ. ສະບາຍດີເຈົ້າ. ບໍ່ຂຶ້ນດອກ. ຍັງບໍ່ທັນອັນນັ້ນຢູ່ພີ່ນ້ອງເນາະ ຍັງບໍ່ທັນໄດ້ເອົາມາຢູ່. ຍັງບໍ່ທັນເອົາມາ. ເພາະວ່າເພິ່ນຍົກແລ້ວ ເພິ່ນແລ້ວຈັ່ງຊິເອົາມາແກະໃຫ້ກິນເລີຍ. ເຮົາ ມັນກໍຍັງເປັນກ້ຳກຶ່ງຢູ່ເດ້. ໂດຍ. ບໍ່ຍາກດອກຕົວນະ. ທາງແມ່ຄ້າເພິ່ນກໍບໍ່ກ້າເຮັດໃຫ້ເພິ່ນເນາະ ແລ້ວຝົນຕົກຈະເສຍຖິ້ມຊື່ໆ ເພິ່ນຂາຍກໍເຫັນອົກເຫັນໃຈຄົນຊື້ຄືກັນພີ່ນ້ອງເນາະ ຖ້າວ່າມັນຊື້ມາບໍ່ໄດ້ກິນເພິ່ນກໍເສຍດາຍຫັ້ນນະ ວ່າຊັ້ນຊະເນາະ. ໃກ້ແລ້ວໄດ໋ນີ້ ໃກ້ຊິຄົບແລ້ວໄດ໋ນີ້ເນາະ. ຍັງນະ ໂອ້ ຊ່າງວາງຢາກັນເລີຍບັດນີ້. ເຫັນໄດ້ວ່າ ລືມປິດກົດໄວ້ເນາະ ອັນຕະລາຍ. ໃຫ້ເຮົາມີແນວປິດໄວ້ນີ້ ຖ້າບໍ່ມີນີ້ໂຍ ມັນຄ້າງບໍ່? ນີ້ລະ ນີ້ລະ. ໄປປາຢູ່ ໄປບອກເຂົາຫົ່ມ ເຄື່ອງເມຍໝົດບາດ ຫົວນີ້ນະ ອັນຕະລາຍ ສອບເລີຍ. ອັນຕະລາຍເດ້ພີ່ນ້ອງເນາະ ນ້ຳເຂົ້າເນາະ ນະ ເອົາຂຶ້ນມາປາເພື່ອນນະ. ຖ້າວ່າໄດ້ຍົກໄດ້ຍໍ ຜູ້ໃດມຸງຫຼັງຄາກໍຊິງ່າຍດອກພີ່ນ້ອງ. ໄຟແດງຫົວຫຼັງເນາະ ໜຶ້ງເຂົ້າແລ້ວຍັງບໍ່ເລີກ. ໜຶ້ງເຂົ້າບໍ່ນ້ອງລັງຢູ່ເທິງ? ນີ້ເນາະ ທາງນ້ອງງາມ. ໂຕ ໃສ່ຖັງນ້ຳເລີຍເນາະ. ໜຶ້ງຢູ່ເຮືອນນ້ອງງາມ ຈັກງວດແລ້ວນ້ອງງາມ? ສະບາຍດີແດ່. ເດີເນາະ ເອົາ ໄດ້ແລ້ວຫັ້ນກໍໄດ້ເນາະ. ນ້ອງເພິ່ນຍັງມັດເຂົ້າຢູ່ພີ່ນ້ອງເນາະ. ໜຶ້ງຈັກງວດແລ້ວນ້ອງງາມມື້ນີ້? ສາມ ຮະ? ອໍ ຢູ່ສີ່ຫວດ. ມາຫຼາຍບໍ່ເຂົ້າ? ກໍນ້ອງລັງມາຫຼາຍບໍ່ເຂົ້າ? ມາບໍ່ຫຼາຍ. ມັນຊິພໍຄົນບໍ່ບາດນີ້ເນາະ? ຮອດບໍ່ເຄິ່ງກະສອບເຈົ້າມາເຂົ້າ? ບໍ່ຮອດແລ້ວ ບໍ່ຮອດເນາະ. ຢ້ານມັນຫຼາຍໂພດໄປໜ້ອຍເນາະ. ເປັນໃດນ້ອງລັງຍັງບໍ່ທັນຕື່ນບໍ່ດຽວນີ້? ຍັງບໍ່ທັນຕື່ນບໍ່? ບໍ່ຊັ້ນຂ້ອຍບໍ່ທັນຕື່ນ ຕື່ນແລ້ວ. ຄືເປັນອັນແນວໃດດຽວນີ້ຄືເນາະ? ຄືບໍ່ຄືເກົ່າ. ຄືເສົ້າ. ຄືເສົ້າຄືໝອງແທ້ດຽວນີ້. ໂອ້ ຂ້ອຍລ້າງໜ້າແລ້ວ ເນາະ. ແລ້ວຂ້ອຍດີໃຈ ເຢ້ ດີໃຈ. ເປັນເຮືອນນ້ອງຄິງຢູ່ໜ້ອຍເນາະນີ້. ບໍ່ໄດ້ຮົ່ວຕິນ້ອງຄິງເນາະ? ບໍ່ໄດ້ຮົ່ວບໍ່? ບໍ່ຮົ່ວເນາະ. ຄົນນີ້ຢູ່ທາງເຮືອນປະຕູຫົວງອກນຳ. ມີເຮືອນໃຜແດ່ໜຶ້ງເຂົ້າຊ່ອຍມື້ນີ້? ເຮືອນນ້ອງຮະຍອງ ແລ້ວກະເຮືອນນ້ອງງາມ ແລ້ວກະເຮືອນໃຜອີກ? ເຮືອນປະຕູຫົວງອກ. ໂອ້ ຊ່ອຍກັນດີຢູ່ພີ່ນ້ອງເນາະ ຄອບຄົວໝູ່ບ້ານນີ້. ເຮືອນນັ້ນຈັກຫວດລະ? ເພິ່ນລ້າງ ບໍ່ ເພິ່ນລ້າງນຸ່ງບໍ່ໄດ້ແຫຼະ ເພິ່ນລ້າງ. ຮະ? ເພິ່ນລ້າງນຸ່ງບໍ່ໄດ້ແຫຼະ. ບໍ່ ອັນເຮືອນສອງຫວດ. ເຮົາມາເຂົ້າເລີຍ ຕັກໃຫ້ເພິ່ນໄປມາ ໄປໜຶ້ງເນາະ. ເຮືອນນ້ອງນັ້ນສອງຫວດ ເຮືອນປະຕູຫົວງອກຈັກຫວດ? ເຮືອນປະຕູຫົວງອກ ບໍ່ ຂ້ອຍບໍ່ໄດ້ຖາມເພິ່ນ ເພິ່ນບໍ່ໄດ້ມາ. ມີແຕ່ມັດມາເປັນຖົງໃຫ້ເລີຍ. ກິນເຂົ້າແລ້ວບໍ່ເຈົ້າ? ຍັງບໍ່ໄດ້ກິນເຂົ້າຊ້ຳ. ໂອ້ຍ ຈັກໂມງນີ້? ເບິ່ງ ຈັກໂມງພຸ້ນນະ ເພິ່ນຊິຍໍນີ້? ແລ້ວກໍ 7 ໂມງເຄິ່ງພີ່ນ້ອງເນາະ 7 ໂມງ 33 ນາທີ. ເອົາ ລໍຖ້າທາງອັນນີ້ພີ່ນ້ອງເນາະ. ນ້ອງຄິງ ທັງໝູ່ເຈົ້າຈັກຄົນ ທັງໝູ່ເຈົ້າ? ບໍ່ມີ. ຮະ? ຫຼາຍເນາະ. ມື້ກີ້ນີ້ເຫັນຊ້ອນກັນມາລົງທາງເນາະ ທິງທາງຊ້ອນກັນມາ. ນ້ອງເຈົ້າເດ້ເນາະ. ທາງເພິ່ນອອກໄປເອົາໝູ່ເພິ່ນມາຍໍຊອຍພີ່ນ້ອງເນາະ. ທາງແມ່ວ່າປະມານ 10 20 ຄົນໜ້ອຍເນາະ 20 ຄົນໜ້າຊິໄດ້ຢູ່ພີ່ນ້ອງເນາະ. ຖ້ານ້ອຍກວ່າຫັ້ນແມ່ນບໍ່ຂຶ້ນຢູ່. ຈັກໜ້ອຍຢ່າລືມລົງໄປຍໍຊ່ອຍກັນເດີນ້ອງຄິງເດີ. ໂອເຄເນາະ ຈັກໜ້ອຍກິນຍໍແລ້ວຈັ່ງຄ່ອຍກິນເຂົ້າກິນນ້ຳ. ພໍອັນນັ້ນໂຕນີ້ແລ້ວ ແລ້ວກໍເອົາຍົກຂຶ້ນ ຍົກຂຶ້ນແລ້ວ ແລ້ວກໍຕອກໂຕໜຶ່ງອີກພີ່ນ້ອງເນາະ. ເພາະວ່າມື້ທີ່ອັນນັ້ນເພິ່ນບໍ່ໄດ້ເອົາກຸນແຈມາ ເອົາກຸນແຈມັນບໍ່ຖືກ ກຸນແຈມັນນ້ອຍ ເລີຍບໍ່ໄດ້ລັອກເອົາ. ເອົາ ດຽວຖ້າເບິ່ງນຳກັນອີກໜ້ອຍເນາະ. ເຖິງບໍ່? ເຖິງຢູ່ເນາະ. ມັນຍາວເກີນ. ມີແຕ່ຊິພາກັນເສົາມັນແຫຼະເນາະມາ. ເອົາເດີ ຫັ້ນເດີ ເດີ ຫັ້ນເດີ ນົດຕົວນັ້ນກໍປ່ຽນໃສ່ແຜ່ນ. ຢູ່ບ້ານສະເທີມພຸ້ນບໍ່ອ້າຍ? ພະສັກເນາະ ເບິດຊ່າງເບິດສາມຄົນຢູ່ບ້ານສະເທີມເບິດເລີຍເນາະ. ເບິດສາມ. ຝົນຕົກແຮງບໍ່ມື້ຄືນນີ້ທາງເຈົ້າ? ກໍບໍ່ປານໃດ. ແຕ່ຄືນກ່ອນນະ ຄືນກ່ອນແຮງເນາະ. ແຕ່ຢູ່ບໍ່ໄດ້ໄກກັນດອກພີ່ນ້ອງເນາະ. ຝົນນຳລົງມາມື້ຄືນນີ້ ໂອ້ ນ້ຳກໍບໍ່ໄຫຼຈັກ. ໄປແລ້ວພີ່ນ້ອງເນາະ. ແຕ່ມາເຮັດ ເພິ່ນເອີ້ນເສົາຄ້ຳ ເຂົາເອີ້ນຫຍັງ ຈ້າຍບໍ່? ຈ້າຍ ຈ້າຍ. ຈ້າຍກໍໃຫຍ່ຊ່ຳບາດເນາະ. ໜັກຈ້າຍນັ້ນກໍພໍແຮງແລ້ວບາດ. ຢູ່ໃນໄມ້ເສັ້ນນະກໍມີຢູ່ພີ່ນ້ອງ. ມັນແປະນ້ຳກໍໄດ້. ເປື້ອນໆ ນີ້ເດີພີ່ນ້ອງເດີເນາະ. ສຽງກໍຊິຄ່ອຍແດ່ ເພາະວ່າໄມ້ສາກບໍ່ເຂົ້າອີກແລ້ວພີ່ນ້ອງເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ພີ່ນ້ອງ ສະບາຍດີເຈົ້າ.